ສາວເກດ. ສະບາຍດີສາວເກດ. ໂດຍ ສະບາຍດີ. ເຂົາເຈົ້າມາຊ່ອຍຫຼາຍຄົນຢູ່ທຸກຄົນ ຕຳໜໍ່ໄມ້ສົ້ມທຸກຄົນເອີຍ. ລູກເລີຍບໍ່? ໄດ້ແລ້ວ. ຈັກຄົນ? ສາມ. ສາມໂຕ. ສາມຄົນ. ສາມ ໂອ້ ມາກິນເຂົ້ານະ. ອ້າວ ແຊບໆ. ອັນນີ້ກໍຜູ້ສາວ ມີແຕ່ຜູ້ສາວໂສດເຂດນີ້ນະ ຄືຫຼາຍແທ້ທາງນີ້ນະ. ບໍ່ພໍເດີ. ບໍ່ພໍບໍ່? ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນເຊົ້າເດີທຸກຄົນນະ. ມື້ນີ້ເປັນວັນພັກຜ່ອນທຸກຄົນເດີ ດຳນາກ່ອນ ບອມຕາກະຢຸດລຸຍຊົນນະບົດ ເພາະວ່າຊ່ວງນີ້ກະຊ່ວງໃນໜ້າຝົນແດ່ ບອມຕາກະຊິດຳນາມື້ນີ້ທຸກຄົນ. ບອມຕາບໍ່ຄິດບໍ່ຝັນເລີຍວ່າມີຫຼາຍໆຄົນຊິອອກ ແບບເຂົາເຈົ້າກະຊິມາຊ່ອຍບອມຕາດຳນາມື້ນີ້ທຸກຄົນ. ປົກກະຕິບອມຕາກະຊິໄດ້ຈ້າງເຂົາເຈົ້າກະປະມານ 10 ຄົນທຸກຄົນເດີ ແຕ່ເວລາເຂົາເຈົ້າມາຕອນເຊົ້ານີ້ ບອມຕາຈົນຕົກໃຈພີ່ນ້ອງ ເຫັນບໍ່ ປະມານ 30 ກວ່າຄົນອີກທຸກຄົນ. ໂອ້ຍ ບໍ່ມີເງິນຊິຈ່າຍຄ່າເຂົ້າລະພີ່ນ້ອງເອີຍ ເພາະວ່າເຂົາເຈົ້າກະເຫັນບອມຕາກະປະວຽກປະງານ ເພາະວ່າຢູ່ເຮືອນຂອງບອມຕາກະເສົາຫຼັກ ເຮັດວຽກເຮັດງານກະມີແຕ່ບອມຕາກັບນ້ອງສາຍທຸກຄົນເດີ ເພາະວ່າອີ່ພໍ່ອີ່ແມ່ກະເຖົ້າແລ້ວພີ່ນ້ອງ. ແລ້ວກະມື້ນີ້ບອມຕາຮູ້ສຶກດີໃຈຫຼາຍ ຊາວບ້ານກະຊິມາຊ່ອຍທຸກຄົນ ເຂົາເຈົ້າເວົ້າວ່າ ຖ້າບໍ່ມີເງິນກະຕິດໜີ້ໄດ້. ດຽວມື້ນີ້ບອມຕາກະຊິດຳນາແລ້ວຫຼືບໍ່ທຸກຄົນ. ຕອນນີ້ບອມຕາຊິໄດ້ປ່ຽນໃຫ້ນ້າບ່າວເອກຂາດຊ່ອຍທຸກຄົນ ເພາະວ່າບອມຕາໄຖມາແຕ່ມື້ເຊົ້ານີ້ພຸ້ນ ແຕ່ພຸ້ນທຸກຄົນ ແຕ່ໃຫ້ລາວປ່ຽນກ່ອນ ພັກຜ່ອນກ່ອນປະມານ 10 ນາທີ ເພາະວ່າມື້ນີ້ກະບອມຕາຮູ້ສຶກດີໃຈຫຼາຍເດ້ ຊາວບ້ານເຂົາເຈົ້າກະມາຊ່ອຍຫຼາຍໆຄົນເລີຍທຸກຄົນ ປະມານ 30 ກວ່າຄົນນີ້ລະທຸກຄົນ ເຫັນບໍ່? ບໍ່ຄິດບໍ່ຝັນເລີຍວ່າມີຫຼາຍຄົນມາມື້ນີ້. ບອມຕາກະຍັງບໍ່ທັນກິນເຂົ້າເຊົ້າທຸກຄົນ ແຕ່ນ້ຳຝົນຕົກຕະຫຼອດ ກະເລີຍນ້ຳມັນກະຊິຂຸ່ນໆແດ່. ຊາວບ້ານໂຄດຫຼາຍເລີຍ 2 4 6 8 10 12 14 16 18 20 22 23 24 25 26 ໂອ້ ເກືອບ 30 ກວ່າຄົນນະພີ່ນ້ອງເອີຍ. ມື້ນີ້ກະຄືມັນຊິແລ້ວຫຼືບໍ່? ເພາະວ່າເຂົາເຈົ້າດຳມາຮຽບຮ້ອຍ ກະຄືປະມານ 5 ຕາແລ້ວທຸກຄົນ ປະມານຊົ່ວໂມງໜຶ່ງທຸກຄົນເດີ ຊົ່ວໂມງໜຶ່ງກະໄດ້ 5 ຕາແລ້ວພີ່ນ້ອງເອີຍ. ຜູ້ສາວຫຼາຍໆຄົນ ສາວໜຸ່ມ ຜູ້ສາວເຖົ້າ ມີເບິດ ອາຍຸ 14 15. ອັນນີ້ຄືສາວເກດ ສະບາຍດີສາວເກດ. ໂດຍ ສະບາຍດີ. ວ່າມາດຳຄືກັນເນາະ ເຈົ້າມື້ນີ້ເນາະ ລົງຕົມຄືກັນລະທຸກຄົນ. ເອົາ ພີ່ນ້ອງ ສາວເກດກະມາຊ່ອຍອີກມື້ນີ້ ໂອ້ ຫຼາຍຄົນເລີຍພີ່ນ້ອງ ເຫັນບໍ່? ບໍ່ຄາດຄິດເລີຍວ່າມີຊາວບ້ານເຂົາເຈົ້າມາຫຼາຍມື້ນີ້ທຸກຄົນ. ທາງນີ້ຄືຜູ້ບ່າວເດ້ ທາງນີ້ເດ້ ທາງພຸ້ນຄືຜູ້ສາວແມ່ຮ້າງ ທາງພຸ້ນ ທາງນີ້ມີແຕ່ຜູ້ບ່າວໂສດໆ ທາງພຸ້ນມີແຕ່ຜູ້ສາວ. ໂອ້ ເຂົາແບ່ງເປັນກຸ່ມເປັນກຸ່ມເນາະທຸກຄົນເດ້. ເຫັນບໍ່ ຜູ້ບ່າວດຳນານີ້ໄວຂະໜາດ. ໂອ້ ຜູ້ນີ້ໜ້າຈະຢູ່ກັບແຟນເນາະ ຜູ້ນີ້ເນາະ ມີແຟນແລ້ວຜູ້ນີ້ນະ. ແຟນໃໝ່ເນາະ. ແຟນໃໝ່ບໍ່? ໂອ້ ແຟນຕາໃໝ່ ແຟນຕາໃໝ່ ເພິ່ນວ່າໄດ້ແຟນໃໝ່ແລ້ວເດີທຸກຄົນເດີ. ເອົາ ມື້ນີ້ກະຄືປະມານສ່ຳນີ້ແຫຼະທຸກຄົນເດີ. ຊາວບ້ານຂອງບອມຕາກະຊິດຳນາ ບອມຕາມື້ນີ້ ບອມຕາກະຢຸດທ່ຽວຊົນນະບົດ ດຳນາກ່ອນ ເຮັດວຽກເຮັດງານກ່ອນທຸກຄົນ. ຫຼັງຈາກນັ້ນກະຊິລຸຍຕໍ່ເດີທຸກຄົນເດີ. ຕອນນີ້ກະຄືບອມຕາຊິໄດ້ປ່ຽນກັບນ້າບ່າວກ່ອນ ໃຫ້ເພິ່ນຂາດກ່ອນທຸກຄົນ ເພາະວ່າບອມຕາຂາດແຕ່ມື້ເຊົ້ານີ້ກະປະມານ 5 ຕາ ມັນກະເມື່ອຍແລ້ວພີ່ນ້ອງ ຍັງບໍ່ທັນກິນເຂົ້າເຊົ້າເດ້. ມື້ນີ້ບໍ່ມີຫຍັງທຸກຄົນເດ້ ຊິໃຫ້ຊາວບ້ານກິນອາຫານ ມີແຕ່ໜໍ່ໄມ້ພີ່ນ້ອງ. ແບບບອມຕາກະບໍ່ມີເງິນທຸກຄົນເດ້ ເພາະວ່າຊ່ວງນີ້ກະຊ່ວງໃນໜ້າຝົນແດ່ ຊື້ເຂົ້າກິນແດ່ ກະເລີຍບໍ່ມີເງິນຊິຊື້ອາຫານໃຫ້ເຂົາເຈົ້າ. ບອມຕາກະເຫຼືອເງິນຍັງເຫຼືອ 1 ລ້ານກີບ ກະຊິໄດ້ຈ້າງເຂົາເຈົ້າວັນໜຶ່ງ 100,000 ກີບ. ແຕ່ມື້ນີ້ຮູ້ສຶກດີໃຈຫຼາຍ ຊາວບ້ານເຂົາເຈົ້າມາຫຼາຍທຸກຄົນ ແລ້ວກະເຂົາເຈົ້າເວົ້າວ່າ ຖ້າບໍ່ມີເງິນຕິດໜີ້ກະໄດ້. ໂອ້ ບອມຕາຈັກຊິໄດ້ຫຼືບໍ່ພີ່ນ້ອງ ຊິໃຊ້ໜີ້ເຂົາເຈົ້າທຸກຄົນ. ເອົ້າ ມື້ນີ້ກະຄືບອມຕາກະ ຣີວິວໄຖນາກ່ອນທຸກຄົນເດີ. ບເດີ ເອີກະໂລ ເຍເດີ. ອັນນີ້ຄືນ້ອງຊາຍບ່າວຕາເດ້ ເພິ່ນກຳລັງຊິຫາບເຂົ້າກາ. ໂຄດຫຼາຍເລີຍມື້ນີ້ທຸກຄົນ. ອ້າວ ຕອນນີ້ເຂົາເຈົ້າກໍຊິລອງຕາໃໝ່ອີກທຸກຄົນເດ້ ເພາະວ່າຕາເກົ່າປະມານ 5 ນາທີທຸກຄົນ. ໂອ້ ໂຄດໄວຂະໜາດເລີຍ. ເຂົາເຈົ້າລຽນແຖວສຸດເລີຍບໍ່ທຸກຄົນເດ້. ຄັນຊິຈ້າງ ຄັນຊິມີເງິນຈ້າງທັງໝົດກໍປະມານ 3 ລ້ານກວ່າ 3 ລ້ານ 5 ທຸກຄົນເດ້ ເພາະວ່າຊື້ອາຫານອີກກໍປະມານ 4-5 ແສນ ຈຶ່ງເຂົາເຈົ້າກິນກຸ້ມທຸກຄົນເດ້. ເຫັນບໍ່ ຊາວບ້ານເຮົາກໍສາມັກຄີຢູ່ທຸກຄົນ ຮັກແພງກັນ ເຂດຊົນນະບົດບ້ານເຮົາບໍ່ຖິ້ມບໍ່ປະກັນ. ບໍ່ມີເງິນກໍຕິດໜີ້ໄດ້ ເຂົາເຈົ້າເວົ້າ. ທາງພຸ້ນເຮົາກໍຊິເລີ່ມຂາດ ຂາດບໍ່ທັນຊ້ຳມື້ນີ້. ໂອ້ ເຕະພີຮອດພຸ້ນເລີຍທຸກຄົນ. ຈົນຂາດບໍ່ທັນເລີຍທຸກຄົນ. ແຕ່ບຸນບ່າວຕາກະໄຖປະໄວ້ແຕ່ວານນີ້ເດ້ ຄັນຊິໄຖ ຄັນຊິຂາດມື້ນີ້ໜ້າຊິບໍ່ທັນເລີຍ. ຂະໜາດມື້ນີ້ຂາດຢ່າງດຽວ ແຕ່ຍັງບໍ່ທັນຂາດທຸກຄົນ ເພາະວ່າຊາວບ້ານເຂົາເຈົ້າກະ ເຂົາເຈົ້າມາຊ່ອຍຫຼາຍຄົນຢູ່ທຸກຄົນ. 5 ນາທີກໍຊິສຸດອີກແລ້ວເດ້ທຸກຄົນ. ໄວຂະໜາດເລີຍ. ມື້ນີ້ມີແຕ່ໝາກຕອງແລ້ວທຸກຄົນ ໃຫ້ເຂົາເຈົ້າກິນ ບໍ່ມີອາຫານເດ້. ເອົາຈົນຂາດບໍ່ທັນ ສອງຄົນຫາບໍ່ໄຫວ. ເຂົາເຈົ້າລົງບັດດຽວ ຕາໜຶ່ງ 5 ນາທີ ຕາໜຶ່ງ 5 ນາທີ. ຕອນນີ້ກໍປະມານ 9 ໂມງຍ່າງເດ້ທຸກຄົນເດ້. ເຂົາເຈົ້າອອກມາແຕ່ 8 ໂມງ. ໂອ້ ຊົ່ວໂມງໜຶ່ງໄດ້ເຈັດແປດຕາ. ໄວຂະໜາດເລີຍ. ເອົາ ສ່ວນທີມງານເຮົາກຳລັງຊິຂາດຢູ່ ຢ່າງໜຶ່ງ ສອງ ສາມ ສີ່ ຫ້າຕາ. ຄັນຊິລົກກາໄວ້ ມັນກະຊິບໍ່ຮອດມື້ໜຶ່ງທຸກຄົນເດ້. ປະມານ 11 ໂມງມັນກະແລ້ວເລີຍ ແຕ່ມັນຊ້າເລື່ອງເຂົ້າ ເຂົ້າກາຍັງບໍ່ທັນໄດ້ແລ້ວ. ເຮົາລົກ ບ່າວຕາລົກປະມານສອງມື້ ບໍ່ໄຫວ ສອງຄົນເຮົາລົກສອງອ້າຍນ້ອງທຸກຄົນ. ຈັ່ງໃດກໍສູ້ທຸກຄົນເອີຍ ສູ້ເພື່ອ FC ແລ້ວກະໃຫ້ບ່າວຕາເຮັດຄລິບຕະຫຼອດທຸກຄົນ. ບ່າວຕາຫຼັງຈາກດຳນາແລ້ວ ບ່າວຕາກໍຊິລຸຍຊົນນະບົດ ແລ້ວກະເປັນສະພານບຸນໃຫ້ສາວແກ້ວທຸກຄົນ. ມີເງິນຜູ້ໃຫຍ່ໃຈດີຝາກມາ 1,300 ບາດທຸກຄົນ. ບ່າວຕາກໍຕິດພາລະກິດຫຼາຍຊ່ວງນີ້ ເພາະວ່າດຳນາແດ່ທຸກຄົນ. ຖ້າບໍ່ໄດ້ດຳກໍຄືຊາວບ້ານເຂົາເຈົ້າກໍດຳສຳເລັດແລ້ວ. ບ່າວຕາກໍມີແຕ່ໄປທ່ຽວຊົນນະບົດ ໄປເລາະຖ່າຍຄລິບ ແຕ່ບ່າວຕາກໍຕ້ອງເຮັດວຽກເຮັດງານ ເພາະວ່າສ່ວນຊາວບ້ານເຂົາເຈົ້າດຳມາຮຽບຮ້ອຍທຸກຄົນ. ຍັງບ່າວຕາເດ້ ຍັງບໍ່ທັນໄດ້ແລ້ວໃນໝູ່ບ້ານທຸກຄົນ. ແຕ່ມື້ນີ້ກໍບ່າວຕາຮູ້ສຶກດີໃຈຫຼາຍ ກະຊິແລ້ວກະບໍ່ແລ້ວກະມື້ນີ້ລະທຸກຄົນເດ້. ຕອນນີ້ແມ່ນເຂົາເຈົ້າກໍຊິໄດ້ລົງຕາໃໝ່ທຸກຄົນ. ໂອ້ ໄວຂະໜາດເລີຍ ເຈົ້າດຳມານີ້. ນີ້ໄດ໋ ຜູ້ບ່າວ ຜູ້ສາວບໍ່ມາບໍ່? ອໍ ຍັງໂສດ. ເອົາ ເຂົາເຈົ້າກໍຊິເລື່ອນຫຼາຍຄົນເລີຍ ເຕັມຕາໜຶ່ງ. ເຮົາກ່ອນເດີ. ອໍ ໄວຂະໜາດເລີຍທຸກຄົນ. ປ້າ ທຸກຄົນເອີຍ ມາໃນທີ່ສຸດເດ້ທຸກຄົນ ປະມານ 3 ນາທີກໍເຈາະລົງ ມັນຊິແລ້ວເດ້ພີ່ນ້ອງ ເຮົາຈົນຄາດບໍ່ທັນ ເຫັນບໍ່ທຸກຄົນ. ຕອນນີ້ 9 ໂມງຈັກ ໂອ້ ຊົ່ວໂມງດຽວເລີຍເຂົາເຈົ້າເຮັດ. ນ້ອງຊາຍປອມຕາກຳລັງຊິຫາບເຂົ້າກາ. ໄວເນາະ ຜູ້ນີ້ຜູ້ສາວບ້ານໃດນີ້ນະ? ຜູ້ສາວມາແຕ່ບ້ານໃດ? ບ້ານໂຮບ ບ້ານໂຮບ ບ້ານໂຮບ. ໂອ້ ງາມບໍ່? ໂອ້ ງາມ ງາມ ທັງງາມທັງໄວ. ດຳກໍງາມ ງາມ. ສາວໂຕບໍ່ໄວ. ຜູ້ສາວເຈົ້າບໍ່ອ້າຍ? ເອີ ແມ່ນແລ້ວ. ໂອ້ ເປັນແຟນຈັກປີແລ້ວ? ຮະ? ເປັນແຟນຈັກປີແລ້ວ? ໂອ້ຍ ດົນແລ້ວ. ຈັກປີແລ້ວ? 8 ປີແລ້ວ. 8 ປີແລ້ວ. ແຕ່ງງານແລ້ວບໍ່? ແລ້ວ ແລ້ວ. ໂອ້ ໄດ້ແຟນມາດອກ. ເອີ ໄດ້ລູກຈັກຄົນ? ພໍ່ເຖົ້າກໍຍາກສະບາຍຫັ້ນ. ເອີ ນັ້ນບໍ່? ເອີ ເອົາ ທຸກຄົນ ບອມຕາຖາມ ໄດ້ລູກຈັກຄົນ? ພໍ່ເຖົ້າໃນລະບາຍ ເພິ່ນວ່າ ຄັກເນາະ. ສະແດງວ່າຢູ່ນີ້ມີແຕ່ເຈົ້າສອງຄົນ ມີ ອັນນັ້ນ ມີເມຍເນາະ. ແມ່ນ ເອີ ກັບຜູ້ນ້ອຍໆກໍມີເມຍແລ້ວເດ້ ຜູ້ນັ້ນເດ້. ຜູ້ນີ້ໄດ້ມີແຟນແລ້ວ ຜູ້ນີ້ນະ. ລາວບໍ່ໄດ້ຖາມລາວ. ລາວມາຈາກບ້ານໃດລາວນະ? ເອີ ອ້າຍ ບ້ານໃດເຈົ້າ? ຈາກຫວຽດນາມເນາະ. ເອີ ເອົາ ຜູ້ບ່າວຫວຽດນາມກໍມາຊ່ອຍດຳນາເດ້ມື້ນີ້ເດ້ທຸກຄົນເອີຍ. ເບິ່ງອ້າຍເພິ່ນຜູ້ເປັນທະຫານນະ ສົມພໍ ພໍຜູ້ສາວມັກແລ້ວ ເພິ່ນດຳເບິ່ງໄວຂະໜາດ. ມີເຂົ້າກາເອກໃນບ່າ ໂອ້ຍ ຄັກໆໆໆ. ໂອ້ ມັນຊິແລ້ວເດີທຸກຄົນເດີ. ແຕ່ເສຍດາຍບໍ່ມີຊິງຕູ ມີຊິງຕູນີ້ ໂອ້ ສຸດຍອດເລີຍ. ເອົາ ທຸກຄົນເອີຍ ຕອນນີ້ແມ່ນເຮົາກໍຊິໄດ້ກິນເຂົ້າກິນນ້ຳແລ້ວ ພັກຜ່ອນແລ້ວ ປະມານ 11 ໂມງ 12 ໂມງແລ້ວທຸກຄົນ. ອາຫານມີມະເຂືອ ແປະເບຍ ເບຍ ມານະເບຍ ມານະເບຍ ໄລ່ຈົບນັ້ນເລີຍ. ແນະເຂົ້າໃຫ້ນະ ເຂົ້າໃຫ້. ຈານຕຸກາວາຍໄໝ? ຫຼໍ່ໃຈແລ້ວ ອົດລອງກາວາຍ. ນ້ອງກາຫຼໍ່ຍັງບໍ່ໄດ້ ກາ ກາໂດເຈາະເກັ່ງ. ໂມກະຕອກເລີຍ. ເອົາ ກິນ ກິນ ບໍ່ມີອາຫານ ມີຕຳໜໍ່ໄມ້ສົ້ມທຸກຄົນເອີຍ ແລ້ວກະມະເຂືອ ກິນຄວາມສາມັກຄີບ້ານເຮົານີ້ລະທຸກຄົນເອີຍ. ຊົນນະບົດລາວເຜົ່າມັງກອງ ຕ້ອງຮັກແພງກັນແບບນີ້ລະ. ອັນນີ້ກໍຄືຖຽງນາຂອງແທ້ທຸກຄົນ ເຫັນບໍ່? ບໍ່ມີຮອດຖຽງນາ. ອໍ ຊາດໄດ້ເງະເດ້ ຕິຈອກ ຕະເດີ ແລະຈອກ. ຢູ່ໃສແຜນນະ? ບໍ່ປະກັນເລີຍເນາະ. ໄດ້ລູກແລ້ວບໍ່? ໄດ້ແລ້ວ. ຈັກຄົນ? ສາມ. ສາມໂຕ. ສາມຄົນ. ສາມຄົນ. ໂອ້ ມາກິນເຂົ້ານະ. ອ້າວ ແຊບໆ. ເອົາ ທຸກຄົນເດ້ ມີຫຼາຍກຸ່ມເດ້ມື້ນີ້ເດ້ ດຽວບ່າວຕາກໍຊິໄປເລາະ ໃຫ້ທຸກຄົນໄປຮັບຊົມນຳກັນ. ອີກປະມານຍັງຕາໜຶ່ງກະຊິແລ້ວທຸກຄົນ. ອັນນີ້ກໍຜູ້ສາວ ມີແຕ່ຜູ້ສາວໂສດເຂດນີ້ນະ ພີ່ນ້ອງເອີຍ. ມີຫຼາຍກຸ່ມເດ້ເຂົາເຈົ້າເຮັດ ທາງພີ້ອີກກໍແມ່ນເບິດ. ໂອ້ ຄືຫຼາຍແທ້ທາງນີ້ນະ. ບໍ່ພໍເດີ. ບໍ່ພໍບໍ່? ແມ່ນ. ຕັກອີກໄດ໋ ຍັງໄດ້ມະເຂືອໄດ໋. ເອົາ ເພິ່ນວ່າບໍ່ພໍອາຫານ ຈັ່ງໃດທຸກຄົນເດ້ ໃນບໍ່ມີອາຫານ ຄົນມັນຫຼາຍ. ໝາກຕອງຊອບໜຶ່ງຈົນເບິດ ເຂົາເຈົ້າກິນ. ນີ້ລະ ບ້ານເຮົາເຮັດໄຮ່ເຮັດນາທຸກຄົນ ກິນຫຍັງມັນກໍແຊບລະ. ດຽວບ່າວຕາກໍຊິຣີວິວໃຫ້ທຸກຄົນ. ເຂົາເຈົ້າກໍມາຊ່ອຍດຳນາບ່າວຕາມື້ນີ້ທຸກຄົນເດ້. ຖຽງນາຢູ່ກໍບໍ່ມີ ແບບນີ້ເລີຍ. ວິຖີຊີວິດຢູທູບເບີ ມີແຕ່ໄປກັບໄປແບບນີ້ລະທຸກຄົນ. ສະພາບ ຄັນບໍ່ໄດ້ເຮັດໄພບັດມາມຸງ ກໍຄືເຂົາເຈົ້າກໍຊິຢູ່ບໍ່ໄດ້ເດ້. ຄັນຝົນຕົກ ມີສາວເກດຄົນງາມ ເພິ່ນກໍມາຊ່ອຍຄືກັນ. ແຊບບໍ່ສາວເກດ? ແຊບ. ແຊບເນາະ. ແຊບມະເຂືອແຫຼະ ແຊບ ແຊບໃສ່ມະເຂືອນີ້ແຫຼະ. ຜູ້ບ່າວເຈົ້າບໍ່ມີບໍ່? ບໍ່ມີ. ເຂົາເລີຍຄິດວ່າເຈົ້າມາກັບຜູ້ບ່າວມື້ນີ້ນະ. ບໍ່ແມ່ນບໍ່ ຜູ້ນ້ອຍໆເມື່ອກີ້ນະ ຜູ້ໃສ່ໝວກຕອນດຳນານະ ບໍ່ແມ່ນ? ບໍ່. ເຂົາເລີຍຄິດວ່າແຟນເຈົ້າເດ້. ແຟນຂ້ອຍຍັງບໍ່ເກີດ. ຍັງບໍ່ເກີດອີກແຫຼະ. ໂອ້ຍ ທຸກຄົນເດ້ ເພິ່ນວ່າຍັງບໍ່ເກີດອີກ. ເບິ່ງຄົນທີ່ມີແຟນນີ້ກິນເຂົ້າກິນນຳກັນ ແຍກກັນກໍບໍ່ໄດ້ເລີຍທຸກຄົນເດ້. ດຳນາກໍຕິດກັນອີກ ສາມັກຄີເນາະ. ບໍ່ເຄີຍຜິດກັນຈັກເທື່ອບໍ່? ບໍ່. ໂອ້ ຮັກດຽວໃຈດຽວເລີຍເນາະ. ເອົາ ພາແຟນກິນອີ່ມໆຊະ. ຢາກກິນໝາກເຂືອກໍມີ ຢາກກິນໝາກສີດາກໍມີ. ຄັນກິນອາຫານບໍ່ມີແລ້ວອາຫານ. ມີຫຼາຍບ່ອນທຸກຄົນເດ້. ມື້ນີ້ບ່າວຕາກໍຮູ້ສຶກດີໃຈຫຼາຍທຸກຄົນ ຊາວບ້ານກໍມາຫຼາຍຄົນເລີຍ ແຕ່ບໍ່ມີອາຫານທຸກຄົນ. ຖຽງນາປະມານສ່ຳນີ້ເດ້ ອີກປະມານເຮົາດຳປະມານ 10 ປາຍນາທີກໍຊິແລ້ວເດ້ທຸກຄົນເດ້. ເອົາເລີຍ. ທຸກຄົນ ຕອນນີ້ກໍຄື ຫຼັງຈາກທີ່ບ່າວຕາຄາດໄວ້ກໍຄືສຳເລັດ ຕານີ້ກໍສຳເລັດແລ້ວທຸກຄົນເດ້. ເຮົາກໍຊິໄດ້ກັບບ້ານແລ້ວ. ມື້ນີ້ຮູ້ສຶກດີໃຈຫຼາຍ ພຸ້ນພີ່ນ້ອງ ດຳມື້ດຽວເລີຍ ສຳເລັດ. ໂອ້ຍ ຜູ້ສາວນີ້ບໍ່ແມ່ນທຳມະດາເດ້ ໄວເດ້ ເພິ່ນດຳເດ້ ເພາະເພິ່ນຢາກອອກດຳນາ. ແນ່ ເຫັນບໍ່? ໃສບໍ່ມີແຜນນະ? ແຜນເຮັດແລ້ວເຈົ້າຫັ້ນ. ໂອ້ຍ ຍັງເຈົ້າຄືຍັງ ຄືບາງກາງນະ. ໄປເອົາເຂົ້ານີ້. ສະແດງວ່າແຜນເຈົ້າບໍ່ຊ່ອຍເລີຍ. ຊ່ອຍຢູ່. ເອົາ ທຸກຄົນ ຕອນນີ້ກະຊິແລ້ວເດ້ທຸກຄົນເດ້. ໂອ້ ຫຼາຍຄົນເລີຍ. ແປເອົາເດີທຸກຄົນ ແປເອົາເດີ ພາສາເຂົາເດີ ພາສາຂະເໝນທາງ ສປປ ລາວ. ຊ້ຳໄກ່ຕອດເດ້. ອ້າວ ຊິໄດ້ແລ້ວແລ້ວຕອນນີ້. ໄປເນາະ ຢ່າມາຕຣອຍທາງ ອັນນີ້ແຜນບໍ່? ແຜນຜູ້ທີສອງບໍ່? ແຜນຜູ້ທີສອງອັນນີ້. ແມ່ນແລ້ວ. ເຫັນວ່າຢູ່ຕິດກັນເລີຍ. ຕໍ່ຕັງກາ ເອີ ຕັງກາລົງ ເນາະ ຕຸກເນາະ. ແດະ ລະເບີດ ແລະ ລະເຕ ຕອນນີ້ກະສຳເລັດໄປດ້ວຍດີເດີທຸກຄົນເດີ ເຮົາກະຊິໄດ້ກັບບ້ານທຸກຄົນ ເພາະວ່າມື້ນີ້ກະມື້ໜຶ່ງສຳເລັດເລີຍ ເຮົາກະຊິໄດ້ດຳນາມື້ນີ້ ຫຼັງຈາກບອມຕາດຳນາແລ້ວ ບອມຕາກະຊິໄດ້ໄປຖ່າຍຄລິບຕໍ່ ເດີນຊົນນະບົດຕໍ່ທຸກຄົນ ສູ້ເພື່ອ FC ຄືວ່າອັນນີ້ກໍຄືບໍ່ມີເງິນຊິຈ່າຍເຂົາເຈົ້າທຸກຄົນ ຕິດໜີ້ເຂົາເຈົ້າຫຼາຍ ປະມານຫຼາຍລ້ານຢູ່ທຸກຄົນເດ້ ເພາະວ່າເຂົາເຈົ້າກໍຊິມາຊ່ອຍຫຼາຍໆຄົນ ບອມຕາກໍບໍ່ຄິດບໍ່ຝັນວ່າເຂົາເຈົ້າຊິມາຫຼາຍ ເອົ້າ ຈັ່ງໃດບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນ ຖ້າໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ຝາກກົດຕິດຕາມ ບອມຕາຄລິບຕໍ່ໄປພີ່ນ້ອງ ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີ ນີ້ຄືແລ້ວໜ້າບອມຕາຍ້ອນຜູ້ນີ້ທຸກຄົນເດ້ ນີ້ ເພິ່ນວ່າຍັງເອົາເມຍສອງເດ້ ເຈົ້າຊິເອົາແທ້ບໍ່ເມຍສອງບໍ່? ໂອ້ ຄັນເຂົາມັກເອົາ. ໂອ້ ສະແດງວ່າຈະໄປກັບແຟນເຈົ້າໄວເລີຍເນາະມື້ນີ້ເນາະ. ມີແຮງ ມີກຳລັງໃຈນີ້. ເອີ ບາຍບາຍ ຊິໄປກ່ອນ ກັບກ່ອນ.